ຢາສູບອີກ ແລະ ເລີ່ມອອກເລີຍເນາະ. ຂ້າມເຮືອນເພິ່ນລະ. ອ້າວ ຢູ່ດີມີແຮງ. ມານອນເນາະ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ແລ້ວກະສຳລັບມື້ນີ້ແມ່ນຂ້ອຍຊິພານ້ອງພອຍ ແລ້ວກະແມ່ ເຮົາຊິໄປຮ່ວມງານຂຶ້ນເຮືອນໃໝ່ເນາະ, ກໍຄືຢູ່ບ້ານບໍ່ບິງເນາະ ງານອັນນີ້ເນາະ, ຢູ່ບ້ານທີ່ນ້ອງເຍັງຢູ່ເນາະ. ເຮົາກະຂີ່ລົດໄປແຫຼະຈັກໜ້ອຍເນາະ, ເພາະວ່າຢູ່ຫັ້ນນີ້ມີພີ່ນ້ອງເນາະ, ພີ່ນ້ອງທາງແມ່ຫັ້ນເນາະ, ເຮົາກໍເລີຍຊິໄປຫຼິ້ນເຂົາເຈົ້າຂຶ້ນເຮືອນໃໝ່ເນາະພີ່ນ້ອງເນາະ. ແລ້ວກະມີແຕ່ທຸກຄົນຕິດຕາມເບິ່ງຕາມທາງອີກ, ຖ້າບ່ອນໃດສະດວກເຮົາກະຊິຖ່າຍບັນຍາກາດຕາມທາງເນາະ, ແລ້ວກະໄປເບິ່ງໄປຊົມບັນຍາກາດຢູ່ໃນເຮືອນເຂົາເຈົ້າຫັ້ນເນາະ ວ່າເຂົາເຈົ້າມີການກິນການຢາກ ຫຼືວ່າການຂຶ້ນເຮືອນແບບໃດເນາະ. ແຕ່ວ່າເຮົາມານີ້ກໍແມ່ນຊ່ວງແລງໆເຮົາມາເນາະ, ເຂົາໃຫ້ມານີ້ແມ່ນແຕ່ເຊົ້າ ແຕ່ວ່າເຮົາກະແຕ່ເຊົ້ານີ້ຄາວຽກ ກໍເລີຍຕອນແລງເຮົາຊິພາແມ່ກັບນ້ອງພອຍໄປຫຼິ້ນ ຫຼືວ່າໄປຮ່ວມງານຂຶ້ນເຮືອນໃໝ່ເນາະ. ເອົ້າ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ອັນນີ້ເມຍຈະເອົາຊີ້ນແຫ້ງເອົາໄປຝາກໃຫ້ເພິ່ນເນາະ, ເຖິງວ່າເຮົາຈະໄປຮ່ວມໄປກິນຢູ່ບ້ານເຂົາເຈົ້າເນາະ, ແຕ່ທາງເຮົາກໍຕ້ອງມີຂອງຝາກອີກ. ຖ້າວ່າມີເຮົາຢາສູບ ມີໝາກພິກ ເຮົາກໍສາມາດເອົາມາຕ້ອນເຂົາ, ແຕ່ວ່າເຮົາກັບເມຍບໍ່ມີ ມີແຕ່ຊີ້ນແຫ້ງທີ່ເຮົາຕາກໄວ້ມື້ນັ້ນແຫຼະ. ເຮົາກະເອົາໃຫ້ເລັກໆນ້ອຍໆແຫຼະ ສ່ຳໃດເຮົາມີເນາະພີ່ນ້ອງເນາະ. ນີ້ແຫຼະ ຢາສູບອີກ ເມຍເອົາໃສ່ ຂອງເຮົາກະບໍ່ມີຄືກັນ ຢາສູບນີ້ເບິດແຫຼະ. ຢາສູບທີ່ເຮົາເກັບມື້ນັ້ນດົນໆ ເພາະວ່າພໍ່ກັບແມ່ກະສູບຢູ່ນີ້ເນາະ ກະເລີຍເບິດເຫຼືອໜ້ອຍໜຶ່ງເນາະ. ນີ້ແຫຼະ ມີທັງຊີ້ນ ມີທັງນ້ຳມັນນຳ. ເຮົາກະແບ່ງໄດ້ສ່ຳນີ້ເນາະພີ່ນ້ອງເນາະ ແບ່ງໃຫ້ເຂົາເຈົ້າ. ສ່ວນໄຂ່ໄກ່ຫັ້ນແມ່ນຝາກໃຫ້ນ້ອງເຍັງນີ້ ໄຂ່ໄກ່ນີ້ຂອງແມ່ນີ້ ໄຂ່ໄກ່ຂອງແມ່ເອົາມາຕົ້ມ. ເຮົາຊິຍັດໃສ່ກະສອບຫັ້ນເລີຍເນາະ. ເຮົາຈະຍັດໃສ່ກະສອບເລີຍເນາະ. ຊິໄປຈັກໜ້ອຍ ບັດຊິແລງໆ ປະມານ 3-4 ໂມງ. ໄປຕອນນີ້ນີ້ແດດແຮງ ໜຶ່ງມາກະທາງຝຸ່ນໄງ ແດດອີກ. ເອົາມາຕ້ອນໃຫ້ເພິ່ນ. ນີ້ເຮົາມັດໄວ້ລຽບຮ້ອຍເນາະ. ເຄື່ອງທີ່ເຮົາມາຕ້ອນແມ່ນເຮົາໃສ່ຢູ່ກະຕ່ານີ້. ນ້ອງພອຍນີ້ກຽມຂຶ້ນລົດແຫຼະ. ຕອນນີ້ກໍເວລາ 3 ໂມງແລງພີ່ນ້ອງເນາະ. ກໍຊິເລີ່ມອອກເລີຍເນາະ. ຖ້າວ່າບ່ອນໃດສະບາຍຈັກໜ້ອຍ ເຮົາກໍຊິຖ່າຍຕາມທາງ ເພາະວ່າແມ່ກໍຈັບກ້ອງບໍ່ເປັນ. ຕອນນີ້ກະມາຮອດແລ້ວເນາະ ເຮົາກະຈອດລົດໄວ້ຢູ່ນີ້ເລີຍເນາະ ນີ້ ລົດຂອງໝູ່ບ້ານນີ້ແມ່ນເຂົາຈະຈອດໄວ້ຟາກເບື້ອງນີ້ເນາະ ເພາະວ່າຢູ່ຫັ້ນມັນມີນ້ຳເຊເນາະ ລົດນີ້ຂ້າມບໍ່ໄດ້ຟາກເບື້ອງຫັ້ນເນາະ ເພາະວ່າບ້ານເຂົາເຈົ້ານີ້ແມ່ນຟາກເບື້ອງນັ້ນເນາະ. ອັນນີ້ເຮົາຍ່າງເລີຍ ສ່ວນແມ່ກັບນ້ອງພອຍນີ້ແມ່ນຍ່າງກ່ອນນີ້ ລົງທາງນີ້ແຫຼະ ຟາກເບື້ອງພຸ້ນເນາະພີ່ນ້ອງເນາະ ບ້ານເຂົາເຈົ້າ. ຍ່າງລົງເລີຍເນາະ ພຸ້ນພີ່ນ້ອງ ບ້ານເຂົາ. ແມ່ກັບນ້ອງພອຍນີ້ຢືນຖ້າຢູ່ບ່ອນຂົວອູ ຊິຂຶ້ນຂົວອູນີ້ ເຮົາຂ້າມໄປຟາກເບື້ອງຫັ້ນເລີຍເນາະ. ແມ່ຈະເຊຍນ້ອງພອຍ ຢ້ານນ້ອງພອຍນີ້ຂຶ້ນຂົວອູນີ້ບໍ່ເປັນ ຂ້າມບໍ່ເປັນ. ໂວ້ຍ ເຮົາຈະຂ້າມເລີຍເນາະ. ສ່ວນເຄື່ອງນີ້ແມ່ນຂ້ອຍຖືເຄື່ອງນີ້ ກໍເລີຍແມ່ເຈຍນ້ອງພອຍ. ຕ້ອງລະມັດລະວັງເວລາຂ້າມ ເວລາຍ່າງ. ຄ່ອຍໆຍ່າງພີ່ນ້ອງ ຄ່ອຍໆຂ້າມ. ນ້ຳມັນຈະຂຸ່ນພີ່ນ້ອງເນາະ ນີ້ ເພາະວ່າເຂົາເຈົ້ານີ້ເຮັດຂົວຢູ່ເທິງເນາະ. ເຂົາເຈົ້າເຮັດຂົວນີ້ແຫຼະ ຂົວຂ້າມພີ່ນ້ອງ. ພຸ້ນພີ່ນ້ອງເຫັນບໍ່ ມີລົດຈົກທາງນັ້ນນະ ກຳລັງສ້າງເຮັດຂົວເນາະ. ນ້ຳນີ້ຂຸ່ນ. ໂອ້ ໄມ້ແປ້ນອັນນີ້ພີ່ນ້ອງເອີຍ ເປັນຕາຢ້ານ ຂ້າມກະຍາກ. ໂອ້ ແມ່ກັບນ້ອງພອຍກະ ຮ້ອນແດດພີ່ນ້ອງເອີຍ. ພໍດີຮອດບ້ານເພິ່ນກະແດດອ່ອນໆອີກ. ນີ້ຮອດບ້ານແລ້ວ ເຮົາກະຊິຍ່າງໄປພຸ້ນແຫຼະ ເຮືອນທີ່ເພິ່ນຂຶ້ນເຮືອນໃໝ່ແມ່ນຢູ່ລຸ່ມພຸ້ນ ຍ່າງໄກ. ຕອນນີ້ກະຊິຮອດເຮືອນເພິ່ນແລ້ວ ເຮືອນທີ່ເຂົາເຈົ້າເປີດຕູ້ຫັ້ນແຫຼະ. ຕອນນີ້ເຮົາກະຊິເຂົ້າໃນເຮືອນຄົວເນາະ ເພາະວ່າເພິ່ນຊິລ້ຽງເຮົາໃນເຮືອນຄົວ. ນ້ອງພອຍກັບແມ່ນີ້ນັ່ງແຫຼະ ເຮົາຊິນັ່ງກິນເຂົ້າຢູ່ນີ້ແຫຼະ. ເພິ່ນຕັກນ້ຳລ້າງມືໃຫ້. ລ້າງ ນ້ອງພອຍ ລ້າງມື. ລ້າງສະອາດເດີ. ກ່ອນຊິກິນເຂົ້ານີ້ລ້າງມືໄດ໋. ນີ້ແຫຼະອາຫານພີ່ນ້ອງ. ລາບເມືອງ ຜັກ ເອົາມາໃຫ້ລາບ ລາບໂຕເຫັນ. ເມືອງເກຣປະຕາສະມີປັນ ລາບເຫັນພີ່ນ້ອງນີ້. ນ້ຳມັນ. ອ່ະ ລົງມືກິນເຂົ້າ. ຈ້າ. ນ້ອງພອຍນີ້ກິນອ້ອຍແລ້ວ. ເອົາ ມາ ມາ ພີ່ນ້ອງ ມາກິນເຂົ້ານຳກັນ. ລອງລາບກ່ອນພີ່ນ້ອງ. ກິນ ກິນ ນ້ອງພອຍ. ຊີ້ນໄກ່ພີ່ນ້ອງ. ຊື້ແນວໃດຄົນນີ້ ຈະມາເຜົາ ເຈົ້າ ເຜົາ ເຜົາ. ອີບັງພອຍບັງເນສກະ ມີຄົນຖາມຊື່ນ້ອງພອຍນີ້ວ່າຊື່ຫຍັງ? ຊື່ນ້ອງພອຍ. ແມ່ນເນາະ ສາວພອຍ. ຈ້າ ຈ້າ. ຫຼັງຈາກເຮົາກິນເຂົ້າແລ້ວຢູ່ເຮືອນພີ່ນ້ອງທີ່ຂຶ້ນເຮືອນໃໝ່, ບັດນີ້ເຮົາຊິຂຶ້ນກິນເຂົ້າຢູ່ເຮືອນນ້ອງເຍັງອີກ. ຕອນນີ້ເຮົາກະມາກິນເຂົ້າຢູ່ເຮືອນນ້ອງເຍັງອີກ. ເຂົາເຈົ້າກະກຳລັງກິນເຂົ້າຄືກັນ ພໍດີເລີຍກິນ. ຂົ້ວຊີ້ນໝູ ນີ້ມີຜັກ. ກຳລັງຮ້ອນໆເນາະ. ກິນຫຼາຍໆຄົນເລີຍ. ກິນເຂົ້າໃນເຮືອນຄົວ. ອ້າວ ຢູ່ດີມີແຮງ. ຕອນນີ້ກະກິນເຂົ້າກິນນ້ຳຮຽບຮ້ອຍກັບນ້ອງພອຍນີ້ ບັນຍາກາດຍາມແລງໆ ພີ່ນ້ອງ. ເພິ່ນຊິຈັດລຳວົງສາມັກຄີອີກນະ ຫຼັງຈາກກິນເຂົ້າກິນນ້ຳຮຽບຮ້ອຍ. ສະຫວັນກັບອັດສະໄໝເນາະ ແລ້ວກໍຈະພອນດອກແພເຮເນາະ ແລະເຈົ້າຂອງຜູ້ແບກຜູ້ຍ່າງ ທ່ານເຈົ້າສະຫວັນກັບອັດສະໄໝ ກໍໄດ້ຄືກັນເນາະ ລຳອາສະຫວັນສຸດໄປເນາະ ອາສະຫວັນສຸດໄປເນາະ. ຕອນນີ້ເຮົາກະຊິເຂົ້າມານອນເນາະ ຢູ່ເຮືອນນ້ອງເຍັງນີ້ພີ່ນ້ອງ. ສ່ວນແມ່ນີ້ແມ່ນລົງໄປນອນເຮືອນພີ່ນ້ອງທີ່ເຮົາເຂົ້າເມື່ອກີ້ແຫຼະ ເພາະວ່າຢູ່ຫັ້ນມີແຂກຫຼາຍ ຢູ່ເຮືອນເພິ່ນແຂກຫຼາຍ ເລີຍພານ້ອງພອຍມານອນຢູ່ເຮືອນນ້ອງເຍັງນີ້. ນ້ອງພອຍນອນແລ້ວ. ໜຶ່ງມາຢູ່ຫັ້ນນີ້ສຽງດັງ ເຂົາເຈົ້າເປີດຕູ້ຟ້ອນລຳວົງພີ່ນ້ອງ ເຮົາຊິມານອນຢູ່ນີ້ເລີຍນີ້. ນ້ອງພອຍນອນແລ້ວ. ຢູ່ນີ້ນີ້ສະຫງົບດີ ຖ້າວ່ານອນຢູ່ເຮືອນລຸງຫັ້ນເນາະ ມັນຈະສຽງດັງຫຼາຍເນາະ ເຂົາເຈົ້າເປີດເພງ ເປີດຕູ້ເນາະພີ່ນ້ອງ. ກໍເລີຍພາມານອນຢູ່ເຮືອນນ້ອງເຍັງ.